ນີ້ຄືດາວທີ່ເພິ່ນຈະແຕ້ມສັນຍະລັກຂອງເພິ່ນຫັ້ນແຫຼະ. ດຽວຂ້ອຍຊິມາຖ່າຍໃຫ້ເບິ່ງ. ສະບາຍດີທ່ານຜູ້ຊົມເນາະ ຍາມແລງເນາະ ຊິມາຖ່າຍບັນຍາກາດໃຫ້ເບິ່ງ. ເອີຍ ທຸກຄົນ ນີ້ທຸກຄົນເຫັນບໍ່? ຄືວາວເນາະ ທີ່ເດັກນ້ອຍເອົາມາຫຼິ້ນເນາະ ຂອງເດັກນ້ອຍຜູ້ນີ້ເນາະ ຊື່ເດັກນ້ອຍ ອັນນີ້ກະກຳນັນເນາະ ນີ້ເດັກນ້ອຍ ຕົວນີ້ກະມີຄືກັນເນາະ ຕົວນີ້ອາດຈະໃຫຍ່ກວ່າ ຈັບກ້ອງແດ່ເບິ່ງ ໄວ້ເຫັນມືເດີ ຈັບຢູ່ໆເດີ ນີ້ເບິ່ງນີ້ ເຮົາຊິມາຣີວິວວາວເນາະ ຈາກເດັກນ້ອຍທີ່ມາຫຼິ້ນແຖວນີ້ເນາະ ເຮົາກະບໍ່ເຄີຍຫຼິ້ນຫັ້ນນະ ແຕ່ກ່ອນເຮົາກະເປັນເດັກນ້ອຍຄົນໜຶ່ງຫັ້ນແຫຼະ ແຕ່ວ່າເຮົາບໍ່ໄດ້ຫຼິ້ນເຫິງແລ້ວເນາະ. ນີ້ຄືວາວເນາະ ເຮັດເອງເນາະ ກະບໍ່ໄດ້ຊື້ ເຫັນຂ້ອຍບໍ່? ມືກ້ອງ ມືກ້ອງມືໃໝ່ ເຫັນຂ້ອຍຢູ່ບໍ່ເນາະ? ນີ້ຄືວາວເນາະ ນີ້ວາວເນາະ ນີ້ຄືດາວທີ່ເພິ່ນຈະແຕ້ມສັນຍະລັກຂອງເພິ່ນຫັ້ນແຫຼະ. ດຽວຂ້ອຍຊິມາຖ່າຍໃຫ້ເບິ່ງເນາະ ວ່າຊິເປັນຈັ່ງໃດເນາະ. ອັນຫຍັງກໍບົ່ງບອກວ່າຊີ້ທິດທາງໃດຫັ້ນນະ ຂອງວາວຫັ້ນເນາະ ໃຫ້ມັນປິ່ນອີຫຍັງໄດ້ຫັ້ນແຫຼະ. ດຽວຂ້ອຍຊິຫຼິ້ນໃຫ້ເບິ່ງເນາະ ເຫັນບໍ່? ນີ້ຄືເຂົາຫຼິ້ນເນາະ ແຕ່ວ່າຂ້ອຍຫຼິ້ນນີ້ເຫິງແລ້ວບໍ່ໄດ້ຈັບເນາະ ວ່າຊິເປັນບໍ່ຫຼືບໍ່. ເຮັດຈາກດ້ວຍທຸງຢາງເສດເນາະ ກະເປັນວາວໄດ້ເນາະ. ດຽວຊິລອງ ເຂົາແລ່ນກ່ອນ ໄດ້ຍິນຂ່າວເຂົາແລ່ນແມ່ນບໍ່? ມານີ້ນົນ ຖ່າຍຢູ່ເບິ່ງຂ້ອຍນີ້. ອູ້ຍ ມັນບໍ່ເປັນເລີຍ ບໍ່ມີລົມພັດ. ຕົວເພິ່ນໃຫຍ່ກວ່າອາດຈະໄດ້ຮັບລົມແຮງກວ່າເນາະ. ນີ້ເດັກນ້ອຍເຂົາເຈົ້າຈະຫຼິ້ນວາວເນາະ. ດຽວຂ້ອຍຈະບໍ່ຖະໜັດປານໃດ ເພາະວ່າບໍ່ແມ່ນຂອງຂ້ອຍນະ. ອັນນີ້ເຊືອກມັນຍາວໂພດ ລົມກໍບໍ່ມີເນາະ. ຍາມນີ້ລົມແຮງຢູ່ ມັນບໍ່ຂຶ້ນສູງຊ້ຳ. ຄົນ ປົກກະຕິເຂົາແລ່ນເດ້ ຄືມັນບໍ່ຂຶ້ນສູງໆ. ລົມໆ ພາແມ່ເດີ. ດຽວໃຫ້ມັນຂຶ້ນແຮງໆເນາະ ຂ້ອຍຢາກໃຫ້ມັນຂຶ້ນສູງໆຢູ່ພຸ້ນນະ. ພຸ້ນນະ ອ່ອນເພຍມາ ໂທລະສັບເບິດມືແລ້ວ. ດຽວຊິໃຫ້ເຈົ້າຂອງມັນຫຼິ້ນເນາະທຸກຄົນເອີຍ. ແຂ່ງກັນຫຼິ້ນເນາະ. ກໍມີ ເບິ່ງເຈົ້າຂອງມັນຫຼິ້ນເນາະ. ຫຼິ້ນເບິ່ງ ນີ້ ກ່ອນເຮົາຊິຫຼິ້ນກໍ ເຮົາກໍວັດມັນກ່ອນ ໃຫ້ມັນເຊືອກຫັ້ນນະ ໃຫ້ມັນສັ້ນ ແລ້ວເຮົາຈະແລ່ນເນາະ ມັນຈຶ່ງໄດ້. ຕົວນີ້ກໍຄືກັນເນາະ ວາວຕົວນີ້ເນາະ. ຕົວນີ້ຈະເຮັດດ້ວຍຢາງຄືເກົ່າເນາະ ຄືກັນຫັ້ນແຫຼະ. ແລ້ວກໍມີ ເອົາເບັດເນາະ ເບັດຕົວເຮົາບໍ່ໄດ້ໃສ່ຫັ້ນນະ ຄັນເບັດເນາະ ມາເຮັດ. ໂອ້ຍ ທຸກຄົນເອີຍ ແຕ່ມັນກໍເປັນວາວຢູ່ເນາະ ຂຶ້ນສູງຢູ່ ງາມຢູ່ເດ້ທຸກຄົນເອີຍ. ດຽວຊິໃຫ້ເຈົ້າຂອງມັນຫຼິ້ນເນາະ ກໍມີສາມວາວເນາະ ນີ້. ໂອ້ ທຸກຄົນເອີຍ ໄປ let's go ຫຼິ້ນເລີຍ ຫຼິ້ນເລີຍ ໄປຫຼິ້ນຢູ່ພຸ້ນ ເບິ່ງນຳກັນຊິຖ່າຍ. ວາວເຮັດເອງທຸກຄົນເອີຍ ເຈົ້າ ວາວເຮັດເອງ. ຄືແນວນີ້ນະ ງາມເນາະ. ຂຶ້ນສູງໆ ໄກ ນີ້ ຊິປະມານນີ້ເນາະ ເດັກນ້ອຍຫຼິ້ນ. ໂອ້ ງາມຢູ່ທຸກຄົນເອີຍ ຂຶ້ນສູງເນາະ. ໂອ້ ໂອ້ ສູງຂະໜາດທຸກຄົນ ຟ້າ. ເດັກນ້ອຍ. ຫຼິ້ນກັບເດັກນ້ອຍເນາະ. ຄືລົງເນາະ. ແລ່ນມາໃກ້ໆເບິ່ງໄກ່ ໃຫ້ມັນຂຶ້ນງາມໆເດີ. ນີ້ວິທີເນາະ ເຂົາແລ່ນໃສ່ເນາະ. ລົມມັນບໍ່ໄດ້ພັດປານໃດ ລົມມັນບໍ່ມີ ບາງຢ່າງນີ້ລົມແຮງເດ້. ລົມ ບໍ່ມີຄອນເທັນອີ່ຫຍັງແລ້ວ ມາຖ່າຍຫຼິ້ນເນາະ ຈະເອົາລົງເລີຍທຸກຄົນເອີຍ. ອ້າວ ເສື້ອຂາດ. ໂວ້ ໂວ້ ໂນ ໂນ ໂນ. ໂອ້ ງາມ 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 ທຸກຄົນ. ເອີຍ ບ່າວຈາກສອນໄກ່ນ້ອຍເນາະ. ໂອ້ ບ່າວບ້ານນອກ. ໂອ້ ໄກ່ເດ້. ໂອ້ ງາມເດ້. ປ້າ ບ່າວຢູ່ນີ້ ເຈົ້າຂອງຢູ່ພຸ້ນ. ໂວ້ ໂວ້ ເອົາ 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 ກໍ ເອົາ ເອົາ ຄາເລີຍບັດນີ້. ອ້າວ ເສື້ອຂາດບັດນີ້. ເອີຍ ຄາເລີຍເນາະ ບໍ່ໄດ້ຫຼິ້ນແລ້ວ. ໂອ້ ນີ້ຄືເຈົ້າຂອງ. ໂອ້ ງາມຂະໜາດ. ນີ້ເນາະ ບ່າວຈາກບ້ານນອກເນາະ ເຮັດເອງກັບມືນີ້ແຫຼະ ເພິ່ນວ່າ. ໂອ້ ຊຸມເປັນຊຸມແລ້ວພຸ້ນ ທຸກຄົນເອີຍ. ງາມບໍ່? ນີ້ ນີ້ເຈົ້າຂອງເພິ່ນຫຼິ້ນ. ເອົາໄວ້ເບິ່ງຕອນເຈົ້າໃຫຍ່ເດີ ຄລິບນີ້ເດີ. ໂອ້ ນີ້ ໂອ້ເດີ ວ້າວ ສຸດຍອດ. ເຮັດເອງເນາະ. ເຊືອກນີ້ກະເອົາມາແຕ່ໃສ ເຊືອກນີ້ບໍ່? ມາແຕ່ເຮືອນ ລັກຂອງເຂົາ. ປ້າ ງາມເດ້ທຸກຄົນ ເຫັນບໍ່? ຂ້ອຍຊົມນີ້. ເອົາເນາະ ບໍ່ມີຫຍັງຫຼາຍເນາະ ຄລິບນີ້ກະຊິຖ່າຍວ່າວໃຫ້ເບິ່ງເນາະ. ວ່າວບ້ານນອກນະ ເຮັດເອງ ກະຊິປະມານນີ້ເນາະ. ນີ້ ຕອນນີ້ກະບໍ່ທັນເອົາເຊືອກມັດເນາະ ກະມັດຢູ່ ແຕ່ບໍ່ຄ່ອຍໄດ້ປານໃດຕອນນີ້. ເອົາລົມ ເອົາລົມ ໂຍງ ນີ້ມັນຂາດແລ້ວບ່ອນນີ້. ຕົວນີ້ໃຫຍ່ເນາະ ເນາະ. ກະຊິຈົບຄລິບສ່ຳນີ້ເນາະທຸກຄົນເອີຍ. ໃນວ່າວ ໂອ້ ສາມສີ່ອັນພຸ້ນ ຕົວນັ້ນຄາເລີຍເນາະ. ຝາກໃຫ້ເປັນກຳລັງໃຈແດ່ເດີທຸກຄົນເອີຍ. ບາຍບາຍເນາະ.